ຈະເລີນພອນຍາດໂຍມ, ຖືວ່າມື້ນີ້ອາດຕະມາພາບຈະພາມາຊົມບັນຍາກາດຂະບວນສາຍບຸນ ຍາດໂຍມທີ່ເດີນທາງມາແຕ່ນະຄອນຫຼວງວຽງຈັນ ທີ່ວ່າຈະເດີນທາງໄປຮ່ວມງານບຸນຜ້າປ່າສາມັກຄີ ຢູ່ທີ່ບ້ານໜອງແຂ້ ເມືອງສະໜາມໄຊ ແຂວງອັດຕະປື ເຊິ່ງເປັນບ້ານທີ່ວ່າເປັນແຂວງທີ່ວ່າເປັນໃຕ້ທີ່ສຸດຂອງປະເທດລາວ ຍາດໂຍມ. ແຕ່ວ່າເຮົາກໍເດີນທາງບໍ່ທັນຮອດດອກ. ຕອນນີ້ເຮົາມາແວ່ພັກເຊົາຢູ່ທີ່ນະຄອນປາກເຊ. ຕັ້ງແຕ່ນະຄອນຫຼວງເດີນທາງມາ ຫຼືວ່າຕັ້ງແຕ່ນະຄອນຫຼວງມາຫາປາກເຊ ກໍໃຊ້ເວລາຢູ່ປະມານ 10 ກວ່າຊົ່ວໂມງ ຍາດໂຍມ. ກວ່າທີ່ວ່າຈະເດີນທາງມາຮອດ ກໍໃຊ້ເວລານານພໍສົມຄວນ. ນີ້ກໍຈະເປັນບັນຍາກາດຢູ່ທີ່ພູສະເຫຼົາ ເຊິ່ງເປັນພູທີ່ວ່າສູງເນາະ, ເປັນວັດທີ່ວ່າສູງຢູ່ເທິງພູ ຍາດໂຍມ, ກໍເຕັມໄປດ້ວຍຮູບປັ້ນພະພຸດທະຮູບຫຼາຍຮ້ອຍອົງ ຍາດໂຍມ. ອາດຕະມາພາບກໍບໍ່ໄດ້ນັບເບິ່ງ ຍາດໂຍມ, ບໍ່ໄດ້ນັບເບິ່ງ. ກໍຊິພາມາເບິ່ງຄ່າວໆເນາະ. ຕອນນີ້ເດັກນ້ອຍ ກວຍນ້ອຍກັບໂກ້ເພິ່ນກໍແລ່ນມາຮັບແລ້ວ ເພາະວ່າເພິ່ນຂີ່ລົດຕູ້ມາກ່ອນ, ທາງອາດຕະມາພາບກະນັ່ງລົດເມ ຄຸມຂະບວນລົດເມເນາະ. ກໍຈະເປັນພາບບັນຍາກາດລວມໆ ຍາດໂຍມ. ໂອ້ຍ ນີ້ທາງພະອາຈານເພິ່ນກໍຊົມວິວໄປກ່ອນລະ. ສວຍງາມຫຼາຍ ຍາດໂຍມ, ສວຍງາມຫຼາຍ. ສວຍງາມຫຼາຍພຸ້ນ. ເກີບກະເຫ່ຍເນາະ ຍາດໂຍມເອີຍ, ເກີບກະເສຍນຳທາງ ເດັກເລັກນະ, ເກີບເສຍນຳທາງ. ນີ້ກໍຈະເປັນບັນຍາກາດລວມໆ ຈະມີຮູບຕົ້ນດອກໄມ້ຕ່າງໆ ເພິ່ນກະປູກໄວ້ແຄມໂບດ ແຄມວິຫານ ແຄມວັດແຄມວາ ເພື່ອເປັນການເອ້ຍ່ອງຄວາມສວຍຄວາມງາມ ຍາດໂຍມ. ກໍຈະມີຮູບປັ້ນ ບໍ່ວ່າຊິເປັນຮູບປັ້ນເຈົ້າແມ່ທໍລະນີບໍ ເຈົ້າແມ່ກວນອິນບໍ ຮູບປັ້ນພະພຸດທະຮູບຫຼາຍໆແນວ ຍາດໂຍມ. ໃຫ້ຍາດໂຍມທ່ານໃດທີ່ມີເວລາມີໂອກາດກໍມາເບິ່ງດ້ວຍຕາຕົນເອງ. ສວຍງາມຫຼາຍ ຍາດໂຍມ, ສວຍງາມຫຼາຍ ເພາະວ່າມັນຢູ່ເທິງພູເດ້. ແນມໄປລຸ່ມໆນີ້ ໂອ້ ແນມລົງລຸ່ມກໍສຸດສາຍຕາຍ້ອນນະ ຍາດໂຍມນະ. ນີ້ເປັນເອກະລັກເນາະ, ເປັນບ່ອນຖ່າຍຮູບຂອງເພິ່ນ ຂອງທາງວັດເພິ່ນ ທາງເມືອງເພິ່ນໄດ້ມາເຮັດໄວ້ ຍາດໂຍມ, ເພື່ອວ່າຍາດໂຍມທາງໄກທີ່ວ່າຢາກມາຖ່າຍຮູບ. ນີ້ກໍຈະເປັນພາບບັນຍາກາດລວມໆຂອງເຮືອນຊານບ້ານຊ່ອງຂອງຊາວນະຄອນປາກເຊ ຍາດໂຍມ. ໂອ້ ແນມລົງໄປລຸ່ມກໍສຸດສາຍຕາຢ້ານ, ອາດຕະມາພາບກໍສັ່ນຍ້ອນ. ແນມໜ້າແນມຫຼັງ ແນມເບິ່ງເນາະ ກ້ວຍນ້ອຍກັບໂກ້ ຢ້ານເພິ່ນຕົກ. ໂອ້ຍ ຖືວ່າສວຍງາມຫຼາຍ ຍາດໂຍມ. ມັນຈະເປັນຂົວສະພານຂ້າມປາກເຊ ຍາດໂຍມ. ຕັດມາຕອນນີ້ກໍຖືວ່າມາຮອດຕາດຟານຮຽບຮ້ອຍເນາະ ຢູ່ທີ່ປາກຊ່ອງ. ບາງຄົນກໍບໍ່ເຄີຍມາ ບາງຄົນກໍເຄີຍມາຮຽບຮ້ອຍແລ້ວເນາະ. ປາກຊ່ອງນີ້ກໍຖືວ່າໜາວຕະຫຼອດເດ້ ຍາດໂຍມເອີຍ, ໜາວຕະຫຼອດເລີຍ. ດີແຕ່ວ່າມື້ນີ້ຝົນບໍ່ຕົກ, ປົກກະຕິແລ້ວແມ່ນຝົນຕົກຄູ່ມື້ເລີຍປາກຊ່ອງ ເພາະວ່າອາກາດໜາວແລ້ວກໍເຢັນດີ. ຜູ້ໃດທີ່ຢາກມາຜ່ອນມາຄາຍນະ ຢາກມາຜ່ອນຄາຍເນາະ ມາແຫວ່ງເບົາສະໝອງ ມາພັກຜ່ອນ ຈະເລີນພອນ ມາທ່ຽວບ່ອນນີ້ເລີຍ ຍາດໂຍມ. ອາດຕະມາພາບວ່າມັນສະຫງົບດີ, ມັນມີບ່ອນພັກເຢັນໆ ຍາດໂຍມ. ຕັດມາຕອນນີ້ເນາະ ດຽວອາດຕະມາພາບໃຫ້ເບິ່ງບັນຍາກາດລວມໆ. ຢາກໃຫ້ຍາດໂຍມໄດ້ເຫັນ ຍາດໂຍມຜູ້ທີ່ບໍ່ເຄີຍມາ ກໍຢາກໃຫ້ສາທຸຮ່ວມບຸນນຳກັນ, ເຖິງຊິບໍ່ໄດ້ມາກໍເອົາບຸນຮ່ວມກັນ ຍາດໂຍມ, ເຊິ່ງເປັນການສະແຫວງບຸນ, ໄດ້ຮ່ວມບຸນນຳເພິ່ນກໍຖືວ່າດີຫຼາຍແລ້ວ. ອາດຕະມາພາບກໍໄດ້ມາຮ່ວມບຸນນຳເພິ່ນກໍດີໃຈແຮງ. ນີ້ກໍຈະເປັນຂະບວນຍາດໂຍມ ແລ້ວກໍຈະເປັນນັກທ່ອງທ່ຽວຫຼາຍໆປະເທດ, ບໍ່ວ່າຊິເປັນປະເທດໄທ ບໍ່ວ່າຊິເປັນປະເທດໄທ ປະເທດໃກ້ ປະເທດໄກເນາະ ກໍມາຮ່ວມ ມາຢ້ຽມມາຊົມຍາດໂຍມ ເພາະວ່າມັນເປັນແຫຼ່ງທ່ອງທ່ຽວທີ່ສວຍງາມ. ແນມໄປທາງລຸ່ມກໍສຸດສາຍຕາຍ້ອນຍາດໂຍມ, ບ່ອນນີ້ກໍຖືວ່າເປັນບ່ອນຖ່າຍຮູບ ເປັນບ່ອນຊົມວິວເນາະ. ໂອ້ຍ ທາງລຸ່ມນ້ຳແຮງຕາດຍາດໂຍມ, ເຊິ່ງນ້ຳໄຫຼມາແຕ່ເທິງພູພຸ້ນນະ, ໄຫຼມາແຕ່ເທິງພູ. ຕັດມາຕອນນີ້ກ້ວຍນ້ອຍກະ ຢາກກັບແລ້ວ ກໍເລີຍວ່າໃຫ້ເພິ່ນກັບກັບແມ່ຕູ້ກ່ອນ. FC ມາຖ່າຍຮູບເພິ່ນ ຍາດໂຍມ ໂຍມພໍ່ໂຍມແມ່ພຸ້ນຫຼາຍຄົນ ບໍ່ວ່າຊິເປັນພີ່ນ້ອງຊາວໄທ ເພິ່ນກໍມາຫຼາຍເດ້ ພີ່ນ້ອງຊາວໄທ ອາດຕະມາພາບເຫັນຫຼາຍຢູ່. ນີ້ຈະເປັນຕາດຟານເດີ ຍາດໂຍມເດີ ຕາດຟານ ບໍ່ແມ່ນຕາດເຍືອງ ຕາດຟານ. ຜູ້ໃດບໍ່ເຄີຍມາກໍຢ່າລືມມາເບິ່ງ ມາຢ້ຽມມາຊົມດ້ວຍຕົນເອງແຮ່ງດີ ຍາດໂຍມ. ອາດຕະມາພາບຢາກໃຫ້ມາເບິ່ງດ້ວຍຕົນເອງ ເພາະວ່າມັນສວຍມັນງາມອີ່ຫຼີ. ຕັດພາບມາຕອນນີ້ ອາດຕະມາພາບກໍຈະເດີນທາງກັບແລ້ວ ຍາດໂຍມ ເພາະວ່າເນື່ອງຈາກວ່າຂະບວນລົດມັນຈອດລົດຖ້າຢູ່ຂ້າງນອກແລ້ວ ເພາະວ່າເຮົາຈະຈອດແຕ່ລະຈຸດແຕ່ລະຈຸດເນາະ ເພື່ອວ່າໃຫ້ຍາດໃຫ້ໂຍມໄດ້ສະແຫວງບຸນ ເພາະວ່າເພິ່ນຢູ່ທາງພາກກາງ ເພິ່ນກໍບໍ່ເຄີຍມາພາກໃຕ້ແດ່ ກໍໃຫ້ຍາດໃຫ້ໂຍມໄດ້ກາບໄດ້ໄຫວ້ຫຼາຍໆສະຖານທີ່ ຍາດໂຍມ ບໍ່ວ່າຊິເປັນ ທີ່ວ່າເຮົາເດີນທາງມານີ້ກໍສອງບ່ອນກັບນີ້ ຍາດໂຍມ ອອກຈາກພູສະເຫຼົາ ແລ້ວກໍເດີນທາງມາຕາດຟານ ຫຼັງຈາກຕາດຟານຮຽບຮ້ອຍ ເຮົາກໍຈະເດີນທາງເຂົ້າສູ່ແຂວງອັດຕະປື ໄປທີ່ວັດສະແຄ. ຄັນວ່າເວົ້າລະກໍຄືຊິບໍ່ຮູ້ ຍາດໂຍມ ບໍ່ຮູ້. ດຽວເຮົາກຳລັງເດີນທາງອອກ ຍາດໂຍມ. ຄືວ່າແຫຼະ ຍາດໂຍມ ການເຮັດບຸນກໍມີອຸປະສັກນິດໜຶ່ງເນາະ ຍາດໂຍມເນາະ ລົດຕິດຂັດນິດໜຶ່ງ ຍາດໂຍມ ສາທຸບຸນນຳກັນເດີ.